ຍາມນີ້ເວົ້າໄດ້ວ່າຕ້ອງກິນອາຫານຕາມລະດູການ, ປີໜຶ່ງມີເທື່ອໜຶ່ງ. ຄືເຫັນນີ້ແຫຼະທຸກຄົນເນາະ, ຕັກກະແຕນມີຫຼວງມີຫຼາຍ, ຈັກເພິ່ນໄປຈັບມາແຕ່ໃສ. ຄັນເວົ້າເລື່ອງຕັກກະແຕນ ເປັນອາຫານທີ່ຫຼາຍຄົນມັກວ່າຊັ້ນຊະ. ສຳລັບຂົງເຂດອື່ນຂ້ອຍກໍບໍ່ຮູ້ເນາະວ່າເຂົາເຈົ້າຊິມັກຄືກັນບໍ່, ແຕ່ຢູ່ບ້ານຂ້ອຍນີ້ມີເທົ່າໃດແມ່ນບໍ່ພໍ. ເວົ້າເລື່ອງການຊອກຢູ່ຫາກິນຕາມທຳມະຊາດນີ້ນະ, ຜູ້ທີ່ວ່າເພິ່ນຫາເກັ່ງ, ເພິ່ນເບື່ອກິນແລ້ວ ເພິ່ນກໍເອົາມາຂາຍ. ຂາຍກໍບໍ່ແມ່ນຖືກໆໃດ໋ທຸກຄົນ, ໂລໜຶ່ງເກືອບເຂົ້າແສນພຸ້ນແຫຼະ. ຊ່ວງນີ້ຜູ້ໃດໄປຫາມາຂາຍ ຫຼືວ່າໄປຫາມາກິນ ໂຊຜົນງານແດ່ເດີທຸກຄົນ. ຖ່າຍຮູບ ຄອມເມັນລົງໄວ້ກ້ອງຄລິບຂອງຂ້ອຍນີ້ແຫຼະ. ສຳລັບຄລິບນີ້ກໍບັງເອີນພໍ້ທຸກຄົນເນາະ, ກໍເລີຍເກັບບັນຍາກາດໃຫ້ທຸກຄົນໄດ້ເບິ່ງຕາສະອອນ. ແຕ່ວ່າເນາະ ຕັກກະແຕນນີ້ ໂອ້ຍ ຈະແມ່ນເພິ່ນຫຼາຍ, ກໍຖືກໃຈຢູ່ເນາະ ສຳລັບຄົນທີ່ມັກແບບອາຫານບ້ານນາ ອາຫານຕາມລະດູການ. ແຕ່ວ່າຜູ້ໃດບໍ່ເຄີຍເຫັນກໍເບິ່ງເດີນີ້ທຸກຄົນເນາະ, ຫຼາຍແທ້ຫຼາຍວ່າ.